າະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນຈັນທີ 29 ເດືອນ 6 ປີ 2026. ສຳລັບລູກຄ້າທ່ານໃດທີ່ຢາກໄດ້ຂອງລາງວັນ ຫຼື ໂບນັດກິດຈະກຳຂອງບານໂລກ ສາມາດທັກຫາແອດມິນເພື່ອຮັບສິດນັ້ນໄດ້ຟຣີ. ເຮົາມາເລີ່ມກັນໃນຄູ່ທີໜຶ່ງໃນລາຍການບານໂລກຮອບ 32 ທີມສຸດທ້າຍ ເຕະໃນເວລາ 00 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດບຣາຊິລຈະພົບກັບທີມຊາດຍີ່ປຸ່ນ. ທີມຊາດບຣາຊິລພວກເຂົາມີຄຸນນະພາບນັກເຕະໂດຍລວມທີ່ເໜືອກວ່າ, ເປັນທີມທີ່ເຂົ້າມາໄດ້ດີ ໂດຍສະເພາະເກມລິມເສັ້ນທີ່ມີຄວາມອັນຕະລາຍ. ສ່ວນທີມຊາດຍີ່ປຸ່ນ ຕົວແທນຈາກເອເຊຍ ພວກເຂົາມີຈຸດເດັ່ນຄືເກມຮັບທີ່ມີລະບຽບວິໄນ ແລະ ການຫຼິ້ນເກມສວນກັບໄວ. ລວມໄປເຖິງຍັງມີການແລ່ນສູ້ຟັດຕະຫຼອດທັງເກມ, ແຕ່ການເຈີກັບທີມລະດັບບຣາຊິລມັກຈະເສຍປຽບໃນເລື່ອງຄວາມສາມາດສະເພາະຕົວ. ພາບລວມໃນເກມນີ້ ເຖິງແມ້ທີມຊາດບຣາຊິລພວກເຂົາຈະເໜືອກວ່າໃນຫຼາຍດ້ານ, ແຕ່ຄາດວ່າເກມນີ້ໜ້າຈະເປັນເກມທີ່ບໍ່ງ່າຍ ແລະ ຕ້ອງເນັ້ນຄວາມຮັດກຸມພໍສົມຄວນ, ເພາະຍີ່ປຸ່ນພວກເຂົາຫຼິ້ນໄດ້ດີ ແລະ ມີລະບຽບວິໄນ, ຖ້າຫາກພາດເປີດຊ່ອງອາດຈະເຮັດໃຫ້ເສຍປະຕູໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດບຣາຊິລຈະເສືອນເອົາຊະນະທີມຊາດຍີ່ປຸ່ນໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງ ເຕະໃນເວລາ 3 ໂມງ 30 ຂອງຄືນນີ້. ການພົບກັນລະຫວ່າງທີມຊາດເຢຍລະມະນີຈະພົບກັບທີມຊາດປາຣາກວຍ. ທີມຊາດເຢຍລະມະນີພວກເຂົາເປັນທີມທີ່ຂຶ້ນຊື່ດ້ວຍເກມບຸກທີ່ມີຄວາມຈັດຈ້ານຫຼາຍ. ຈຸດເດັ່ນຂອງທີມຄືການຄອງບານ, ການເຂົ້າທຳທີ່ມີຄວາມຫຼາກຫຼາຍ ແລະ ປະສິດທິພາບໃນການຈົບສະກໍທີ່ສູງ. ສ່ວນປາຣາກວຍໃນລາຍການນີ້ພວກເຂົາເປັນທີມທີ່ມີຟອມທີ່ໃຊ້ໄດ້ ແຕ່ຍັງຄົງຂາດຄວາມສະໝ່ຳສະເໝີ. ຈຸດແຂງຂອງທີມຄືເກມຮັບ ແລະ ລູກຕັ້ງເຕະ. ຫາກຖືກເຢຍລະມະນີຂຶ້ນນຳໄດ້ໄວ, ມີໂອກາດທີ່ຈະເສຍຮູບເກມ ແລະ ເສຍປະຕູເພີ່ມໄດ້. ຮູບເກມໃນເກມນີ້ຄາດວ່າທີມຊາດເຢຍລະມັນໜ້າຈະເປັນຝ່າຍທີ່ຄອງບານ ແລະ ບຸກກົດດັນໃສ່ຕັ້ງແຕ່ຕົ້ນເກມ, ຂະນະທີ່ທີມຊາດປາຣາກວຍພວກເຂົາອາດຈະເນັ້ນຕັ້ງຮັບ ລໍຈັງຫວະການຫຼິ້ນໂຕ້ກັບ. ພາບລວມໃນເກມນີ້ ດ້ວຍປະສົບການ ແລະ ຄຸນນະພາບນັກເຕະຂອງທີມຊາດເຢຍລະມັນ, ຄາດວ່າພວກເຂົາໜ້າຈະເກັບໄຊຊະນະໄປໄດ້ແບບບໍ່ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດເຢຍລະມັນຈະເອົາຊະນະທີມຊາດປາຣາກວຍໄປດ້ວຍສະກໍ 3 ປະຕູຕໍ່ 0. ມາຕໍ່ຄູ່ທີສາມ ເຕະໃນເວລາ 4 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດຝຣັ່ງເສດຈະພົບກັບທີມຊາດສະວີເດັນ. ຝຣັ່ງເສດພວກເຂົາເປັນທີມໜຶ່ງທີ່ສາມາດເກັບໄຊຊະນະໄດ້ທັງໝົດໃນຮອບແບ່ງກຸ່ມດ້ວຍການມີ 9 ຄະແນນເຕັມ. ພວກເຂົາມີຈຸດເດັ່ນຄືເກມບຸກທີ່ມີຄວາມຫຼາກຫຼາຍ, ມີຄວາມໄວຂອງແນວບຸກ ແລະ ຄຸນນະພາບນັກເຕະທີ່ເໜືອກວ່າ. ສ່ວນທີມຊາດສະວີເດັນ ພວກເຂົາມີຟອມການຫຼິ້ນທີ່ຍັງຄົງແກ່ງ, ເກມຮັບຂອງທີມມີລະບຽບວິໄນ, ແຕ່ເມື່ອເຈີກັບທີມທີ່ມີເກມບຸກທີ່ມີຄວາມດຸດັນ ມັກຈະເສຍໂອກາດຄ່ອນຂ້າງຫຼາຍ. ຮູບເກມຄາດວ່າທີມຊາດຝຣັ່ງເສດໜ້າຈະເປັນຝ່າຍທີ່ຄອງບານ ແລະ ສ້າງໂອກາດໄດ້ຫຼາຍກວ່າ. ຫາກພວກເຂົາສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະເປີດ ແລະ ມີໂອກາດທີ່ຈະຍິງເພີ່ມ. ສ່ວນສະວີເດັນ ພວກເຂົາອາດຈະລຸ້ນຈາກລູກຕັ້ງເຕະ ແລະ ຈັງຫວະການຫຼິ້ນເກມສວນກັບ. ພາບລວມຍັງຄົງໃຫ້ທີມຊາດຝຣັ່ງເສດດູດີກວ່າຢ່າງຊັດເຈນ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດຝຣັ່ງເສດຈະເອົາຊະນະທີມຊາດສະວີເດັນໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.